ໃນສະໄໝກ່ອນ, ຜູ້ເຖົ້າຜູ້ແກ່ມັກຈະຫ້າມບໍ່ໃຫ້ຫ້າງຫາກະກຽມເຄື່ອງກ່ອນທີ່ຈະເກີດລູກ. ອາດເນື່ອງມາຈາກໃນເມື່ອກ່ອນນັ້ນ, ອັດຕາການເສຍຊີວິດຂອງເດັກເກີດໃໝ່ແມ່ນມີສູງເມື່ອທຽບກັບປັດຈຸບັນ ແລະ ດ້ວຍເນື່ອງມາຈາກຄວາມຍາກຈົນ, ຈຶ່ງເຮັດໃຫ້ເກີດຄວາມເຊື່ອວ່າ ການຫ້າງຫາກະກຽມເຄື່ອງໄວ້ອາດເປັນລາງຮ້າຍ ແລະ ອາດຈະບໍ່ໄດ້ໃຊ້. ຕົກມາໃນປັດຈຸບັນນີ້, ວິທະຍາສາດການແພດແມ່ນມີຄວາມທັນສະໄໝ. ຖ້າເຮົາຫາກບໍ່ຫ້າງຫາກະກຽມໄວ້ ກໍຈະກໍ່ໃຫ້ເກີດຄວາມຫຍຸ້ງຍາກລຳບາກໃຫ້ກັບເຮົາຕາມທີຫຼັງ. ເພາະວ່າຢູ່ໂຮງໝໍເພິ່ນກໍບໍ່ໄດ້ມີປະໄວ້ ຫຼືວ່າຖ້າຈະໄປຂໍປັນກັບຜູ້ທີ່ມາເກີດພ້ອມກັນ ແລະ ຖ້າວ່າເຂົາເຈົ້າກໍຫ້າງມາພໍດີ ກໍຈະເຮັດໃຫ້ເຮົານີ້ມີຄວາມລຳບາກຕາມທີຫຼັງ. ເຮົາຈະມາເບິ່ງນຳກັນວ່າຈະຫ້າງຫຍັງແດ່, ຫ້າງແນວໃດເພື່ອໃຫ້ເໝາະສົມ. ວິທີທີໜຶ່ງກໍຄືຊື້ໃຫ້ພຽງພໍເລີຍ. ວິທີທີສອງກໍຄືຊື້ສະເພາະຈຳເປັນໃຊ້ເວລາຢູ່ໂຮງໝໍ, ຫຼັງຈາກເກີດແລ້ວກັບບ້ານບໍ່ພໍອັນໃດຈຶ່ງຊື້ເພີ່ມເຕີມອີກ. ຖ້າຢາກຊື້ຫ້າງໄວ້ແຕ່ຍັງບໍ່ສະບາຍໃຈກັບຄວາມເຊື່ອບູຮານ, ເຮົາກໍຄວນຊື້ ແລະ ໄປຂໍຝາກໄວ້ນຳບ້ານພໍ່ແມ່ ຫຼື ບ້ານພີ່ນ້ອງກ່ອນ. ເມື່ອເວລາເກີດກໍໃຫ້ເຂົາເຈົ້າເອົາໄປໃຫ້ຢູ່ໂຮງໝໍກໍໄດ້. ເຄື່ອງທີ່ຊື້ໄວ້ແລ້ວກໍຄວນຊັກກ່ອນ ຫຼືວ່າລີດຄືນ ເພື່ອປ້ອງກັນມົດ ຫຼື ແມງໄມ້ໄປລີ້ຊ່ອນເວລາທີ່ເຮົາຕາກໄວ້ ຫຼືວ່າເປັນການລີດເພື່ອປ້ອງກັນບໍ່ໃຫ້ຜ້າອ້ອມ ຫຼືວ່າເຄື່ອງນຸ່ງນັ້ນມີຝຸ່ນຂອງເສດຜ້ານັ້ນອອກມາເຂົ້າດັງຂອງລູກ. ພັບໃສ່ກະຕ່າເປັນລະບຽບ ແລະ ເອົາຖົງຢາງມາຫຸ້ມມັດໄວ້ອີກເທື່ອໜຶ່ງ. ຄວນຈະຫ້າງຫຍັງໄວ້ແດ່? ອັນທີໜຶ່ງແມ່ນຜ້າຕຸ້ມ, ອັນທີສອງແມ່ນເຄື່ອງນຸ່ງ, ໝວກ, ຖົງຕີນ, ຖົງມື, ຜ້າອ້ອມ, ອັນທີສາມແມ່ນບ່ອນນອນ, ມຸ້ງ, ອັນທີສີ່ແມ່ນສຳລີ, ຜ້າປຽກ, ອັນທີຫ້າແມ່ນແປ້ງ ຫຼືວ່າໂລຊັນ, ອັນທີຫົກແມ່ນມີດຕັດເລັບ, ແນວໜີບຂີ້ດັງ, ບາຫຼອດ, ອັນທີເຈັດແມ່ນສະບູ ແລະ ຢາສະຫົວ.